ໃນວັນທີ 9 ຕຸລາ 2025 ກະຊວງການເງິນຮ່ວມກັບອົງການສະຫະປະຊາຊາດປະຈຳລາວ ໄດ້ຈັດກອງປະຊຸມລະດັບສູງ ປະທານ ແລະ ປະທານຮ່ວມໜ່ວຍງານຂະແໜງການ ເພື່ອປຶກສາຫາລືກັບຄູ່ຮ່ວມພັດທະນາ ເພື່ອກະກຽມໃຫ້ແກ່ກອງປະຊຸມໂຕະມົນຄັ້ງທີ 14 ທີ່ຈະຈັດຂຶ້ນໃນວັນທີ 19 ພະຈິກ 2025 ຢູ່ທີ່ນະຄອນຫຼວງວຽງຈັນ. ໃຫ້ກຽດເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ເປັນປະທານຮ່ວມຂອງທ່ານ ບັກໂຮເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ, ໂດຍມີຮອງຫົວໜ້າຄະນະຈັດຕັ້ງສູນກາງພັກ, ບັນດາທ່ານຮອງລັດຖະມົນຕີ, ຄະນະກົມ, ຫົວໜ້າກອງເລຂາ, ທູຕານຸທູດ, ຕາງໜ້າອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ນຳສະເໜີຮ່າງສະບັບທີ 5 ຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ຮ່າງຍຸດທະສາດທາງດ້ານການເງິນ ແລະ ກອບການຕິດຕາມປະເມີນຜົນ ເພື່ອສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ລາຍງານຄວາມຄືບໜ້າໃນການກະກຽມຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025, ແຈ້ງໃຫ້ຊາບກ່ຽວກັບການຈັດກອງປະຊຸມສົນທະນາລະດັບສູງ ເພື່ອນຳຜົນຂອງກອງປະຊຸມດັ່ງກ່າວມານຳສະເໜີໃນກອງປະຊຸມໂຕະມົນລະດັບສູງຄັ້ງທີ 14 ແລະ ນຳສະເໜີຮ່າງຖະແຫຼງການວຽງຈັນສະບັບທີ 3. ທ່ານຮອງລັດຖະມົນຕີກະຊວງການເງິນໄດ້ມີຄຳເຫັນວ່າ ການຈັດສັນບຸລິມະສິດເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ແມ່ນມີຄວາມສຳຄັນ, ໂດຍສະເພາະໃນທ່າມກາງບັນຍາກາດໂລກກຳລັງປະເຊີນຄວາມຫຍຸ້ງຍາກທາງດ້ານເສດຖະກິດ, ການເມືອງ ແລະ ໄພພິບັດ. ການລະດົມ ແລະ ນຳໃຊ້ແຫຼ່ງທຶນການຊ່ວຍເຫຼືອທາງການເພື່ອການພັດທະນາ ແມ່ນພົບກັບຄວາມຫຍຸ້ງຍາກ ແລະ ເປັນສິ່ງທ້າທາຍ. ດັ່ງນັ້ນ, ພວກເຮົາຕ້ອງຮ່ວມກັນສຸມແນວຄວາມຄິດ ເພື່ອແກ້ໄຂຂໍ້ຫຍຸ້ງຍາກດັ່ງກ່າວ ໃຫ້ບັນລຸໄດ້ຕາມຈຸດປະສົງເປົ້າໝາຍ. ຖືໂອກາດນີ້, ທ່ານຮອງລັດຖະມົນຕີກະຊວງການເງິນກໍໄດ້ແຈ້ງເຊີນບັນດາການນຳຂັ້ນສູງ, ບັນດາທ່ານເອກອັກຄະລັດຖະທູດ, ຫົວໜ້າອົງການຈັດຕັ້ງສາກົນທີ່ບໍ່ມີຫ້ອງການປະຈຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມາເຂົ້າຮ່ວມກອງປະຊຸມໂຕະມົນລະດັບສູງຄັ້ງທີ 14 ທີ່ຈະຈັດຂຶ້ນໃນລະຫວ່າງວັນທີ 18 ຫາວັນທີ 20 ພະຈິກ 2025 ທີ່ນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ.